ວັນທີ 18 ພຶດສະພາ 2026 ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຜູ້ຕາງໜ້າພິເສດຂອງປະທານາທິບໍດີແຫ່ງສາທາລະນະລັດເກຍດກິດສະຖານ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງຄວາມຍິນດີຕ້ອນຮັບການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຂອງທ່ານ ອັນວາ ອານາບາເອຟ ເອກອັກຄະລັດຖະທູດແຫ່ງສາທາລະນະລັດເກຍດກິດສະຖານປະຈຳລາວ, ມີສຳນັກງານການທູດຕັ້ງຢູ່ກົວລາລຳເປີ ມາເລເຊຍ, ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີເກຍດກິດສະຖານໃນຄັ້ງນີ້, ພ້ອມທັງສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນເກຍດກິດສະຖານ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນດ້ານຕ່າງໆ. ຜ່ານມາໃນເມື່ອກ່ອນກໍຄືສະໄໝອະດີດສະຫະພາບໂຊວຽດ, ເກຍດກິດສະຖານເປັນໜຶ່ງໃນບັນດາລັດອະດີດສະຫະພາບໂຊວຽດ ທີ່ໄດ້ຮັບການຊ່ວຍເຫຼືອທາງດ້ານການພັດທະນາຊັບພະຍາກອນມະນຸດແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫວັງວ່າສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເກຍດກິດສະຖານ ຈະຮ່ວມມືກັນໃນກອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນີ້ ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນເຖິງທ່ານ ອາດິນເບັກ ກາຊິລີເຢຟ ນາຍົກລັດຖະມົນຕີແຫ່ງສາທາລະນະລັດເກຍດກິດສະຖານຕື່ມດ້ວຍ. ຂະນະດຽວກັນ, ທ່ານເອກອັກຄະລັດຖະທູດ ອັນວາ ອານາບາເອຟ ໃນນາມຜູ້ຕາງໜ້າພິເສດຂອງປະທານາທິບໍດີເກຍດກິດສະຖານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງເກຍດກິດສະຖານ ແລະ ລາວໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ ແລະ ນຳເອົາຄວາມຢ້ຽມຢາມຖາມຂ່າວຈາກປະທານາທິບໍດີ ຊາດູ ຊາປາໂຣຟ ເຖິງປະທານປະເທດ ທອງລຸນ ສີສຸລິດ. ໃນໂອກາດນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີເປັນມູນເຊື້ອມາແຕ່ດົນນານ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເກຍດກິດສະຖານ ໄດ້ສ້າງສາຍພົວພັນທາງການທູດໃນວັນທີ 13 ກໍລະກົດ ປີ 1995. ພິເສດໃນປີ 2025 ທີ່ຜ່ານມາ, ສອງຝ່າຍໄດ້ສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 30 ປີ, ເຊິ່ງສອງຝ່າຍໄດ້ແລກປ່ຽນສານຊົມເຊີຍເຊິ່ງກັນແລະກັນ ທີ່ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງຊາດລາວ ແລະ ເກຍດກິດສະຖານ. ສອງຝ່າຍຍັງໄດ້ຕີລາຄາສູງຕໍ່ການຍົກເວັ້ນວີຊາສຳລັບຜູ້ຖືໜັງສືຜ່ານແດນການທູດ ແລະ ລັດຖະການນຳກັນ ແລ້ວລົງນາມໃນປີ 2016 ເລີ່ມປະຕິບັດປີ 2017 ສະແດງອອກໃນການຊຸກຍູ້ຊ່ວຍເຫຼືອສະໜັບສະໜູນເຊິ່ງກັນແລະກັນໃນພາກພື້ນ ແລະ ສາກົນຕະຫຼອດມາ.